ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງລາວເກີລ Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ກາບທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ, ໃນມື້ນີ້ພັດກະມີຄລິບມາຕ້ອນມາຝາກທຸກທ່ານອີກແລ້ວ ແລະ ສຳລັບໃນຄລິບນີ້ກະພິເສດໜ້ອຍໜຶ່ງເນາະ, ເປັນຄລິບທີ່ພັດ ແລະ ຄອບຄົວກຳລັງຈະເດີນທາງໄປຫົດນ້ຳດຳຫົວຜູ້ຫຼັກຜູ້ໃຫຍ່ທີ່ເຄົາລົບ ເນື່ອງໃນໂອກາດວັນສົງການ ຫຼືວ່າວັນປີໃໝ່ລາວນັ້ນເອງ. ແລະ ເສັ້ນທາງທີ່ທຸກທ່ານເຫັນໃນຄລິບຕອນນີ້ ກະຄືເປັນເສັ້ນທາງໝາຍເລກທີ 13 ທາງຕອນກາງເນາະ. ໃນຕອນນີ້ພັດກະໄດ້ເດີນທາງມາຮອດທີ່ໝູ່ບ້ານວຽງທອງ ເມືອງຫີນບູນ ແຂວງຄຳມ່ວນ ສປປ ລາວ ເຊິ່ງເປັນໝູ່ບ້ານທີ່ແມ່ຮັກຂອງພັດ ແລະ ແຟນອາໄສຢູ່ເນາະພີ່ນ້ອງ. ເຊິ່ງແມ່ຮັກຜູ້ນີ້ນັ້ນກະຖືໄດ້ວ່າເປັນຜູ້ຫຼັກຜູ້ໃຫຍ່ທີ່ພັດ ແລະ ແຟນໃຫ້ຄວາມເຄົາລົບເປັນຢ່າງມາກອີກຄົນໜຶ່ງໃນຊີວິດເລີຍກະວ່າໄດ້. ເພາະຖ້າເຮົາຍ້ອນກັບໄປຕັ້ງແຕ່ສະໄໝຮຽນມັດທະຍົມ, ແຟນຂອງພັດກະຄືໄດ້ມາອາໄສຢູ່ໃນເຮືອນຂອງເພິ່ນນີ້ຈົນຮຽນຈົບ ມ.ປາຍເນາະພີ່ນ້ອງ. ແລະ ມາຮອດນະປັດຈຸບັນນີ້ ຫຼັງຈາກທີ່ຮຽນຈົບໄປມີຄອບຄົວແລ້ວ, ພັດ ແລະ ແຟນກະບໍ່ລືມບຸນຄຸນຂອງເພິ່ນເນາະ. ທຸກໆປີເມື່ອຮອດວັນປີໃໝ່ລາວ, ຖ້າພັດບໍ່ຕິດວຽກຕິດງານ, ພັດກໍຈະມາຫົດນ້ຳດຳຫົວ ແລ້ວກະມາສົມມັດສົມມາເພິ່ນ ຕາມຮີດຕາມຄອງປະເພນີລາວທຸກປີກັນເລີຍ. ແລະ ໃນຄລິບຕອນນີ້ ອຸ້ຍລີກໍໄດ້ຍ່າງຍິ້ມເປີຍໆມາແຕ່ກາງບ້ານແລ້ວທ່ານຜູ້ຊົມ. ເຊິ່ງພັດ ແລະ ແຟນກໍໄດ້ມານັ່ງຖ້າຢູ່ເຮືອນເນາະ ແລ້ວກໍໄດ້ມີການຕຽມຂັນຫ້າ. ເຊິ່ງໃນຂັນຫ້າກໍຄືຈະມີທູບທຽນດອກໄມ້ ແລ້ວເຮົາກໍໃສ່ເງິນຈຳນວນໜຶ່ງ ເທົ່າທີ່ກຳລັງເຮົາມີໄຫວເນາະພີ່ນ້ອງ. ແລະ ຫຼັງຈາກທີ່ເຮົາສົມມາຂໍບຸນຂໍຄຸນເພິ່ນແລ້ວ, ເຮົາກໍຈະທຳການຫົດນ້ຳດຳຫົວ ໃຫ້ເພິ່ນເອົານ້ຳມົນຕົບຫົວເຮົາເນາະ ເພື່ອໃຫ້ເຮົາຢູ່ດີມີແຮງ. ແລະ ໃນຄລິບຕອນນີ້ ຫຼັງຈາກທີ່ເຮົາໄດ້ທຳການສົມມາອຸ້ຍລີຮຽບຮ້ອຍແລ້ວ, ເຮົາກໍມາເດີນທາງກັນຕໍ່ເນາະພີ່ນ້ອງ ເພື່ອໄປຍັງໝູ່ບ້ານຄູນເພັດ ເມືອງຄູນຄຳ ແຂວງຄຳມ່ວນ ສປປ ລາວ ເຊິ່ງເປັນເສັ້ນທາງດຽວກັນກັບທີ່ເຮົາເດີນທາງໄປຍັງເມືອງລັບແລກະຕຶບບ້ານນາ ທີ່ໂດ່ງດັງໃນໂລກໂຊຊຽວນັ້ນເອງເນາະ. ໂດຍໝູ່ບ້ານແຫ່ງນີ້ ຖາມວ່າເປັນຫຍັງພັດຈຶ່ງຕ້ອງເດີນທາງໄປໃນວັນສົງການ? ນັ້ນກະເນື່ອງມາຈາກວ່າເປັນບ້ານເກີດເມືອງນອນແຟນຂອງພັດເນາະທ່ານຜູ້ຊົມ. ເຊິ່ງໃນທຸກໆປີເນາະ ເຮົາກໍຈະທຳການເດີນທາງໄປສົມມັດສົມມາຜູ້ຫຼັກຜູ້ໃຫຍ່ ທີ່ເພິ່ນອາໄສຢູ່ໃນໝູ່ບ້ານແຫ່ງນີ້ທຸກປີເລີຍກໍວ່າໄດ້. ຫຼັງຈາກທີ່ພັດໄດ້ເດີນທາງກັບມາຢູ່ບ້ານຢ່າງຖາວອນເນາະພີ່ນ້ອງ. ເຊິ່ງໃນເມື່ອກ່ອນເນາະ ພັດກໍໄປອາໄສທຳງານຢູ່ປະເທດໄທຕັ້ງວ່າ 8 ປີເນາະທ່ານຜູ້ຊົມ ກວ່າຊິກັບມາຢູ່ບ້ານ. ແລະ ເສັ້ນທາງທີ່ທຸກທ່ານເຫັນໃນຄລິບເນາະ ເຮົາຕັດພາບມາເບິ່ງ ນະປັດຈຸບັນນີ້ ທາງໄປຍັງເມືອງລັບແລກະຕຶບບ້ານນານັ້ນ ແມ່ນເພິ່ນໄດ້ປູຢາງເປັນທີ່ຮຽບຮ້ອຍແລ້ວເດີ້. ທ່ານໃດທີ່ຊິເດີນທາງມາທ່ຽວເມືອງລັບແລລາວ ກໍເຊີນມາທ່ອງທ່ຽວໄດ້ເລີຍເນາະ, ເປັນບ້ານເກີດເມືອງນອນແຟນຂອງພັດເອງ. ຍິນດີຕ້ອນຮັບທຸກທ່ານສະເໝີເນາະທີ່ເດີນທາງມາ. ເຊິ່ງນະປັດຈຸບັນນີ້ມີຄວາມສະດວກສະບາຍຫຼາຍແລ້ວທ່ານຜູ້ຊົມ. ແລະ ແລ້ວໃນຕອນນີ້ ຫຼັງຈາກທີ່ເຮົາໃຊ້ເວລາໃນການເດີນທາງຈາກໝູ່ບ້ານວຽງທອງເຂົ້າມາຍັງໝູ່ບ້ານຄູນເພັດ ເຮົາກໍໃຊ້ເວລາປະມານ 20 ນາທີເນາະພີ່ນ້ອງ, ໄລຍະທາງປະມານ 12 ກິໂລແມັດ. ແລະ ແລ້ວເຮົາກໍເດີນທາງມາຮອດທີ່ເຮືອນແມ່ເຖົ້າເນາະ ເຊິ່ງເປັນຍາດຜູ້ໃຫຍ່ທາງຝ່າຍແຟນຂອງພັດນັ້ນເອງ. ເມື່ອມາຮອດແລ້ວ ເຮົາກໍແຕ່ງຂັນສົມມັດສົມມາເພິ່ນ ແລ້ວກໍໃຫ້ເພິ່ນຜູກຂໍ້ຕໍ່ແຂນໃຫ້ເນາະ. ລົດນີ້ເຍີເລີຍ ສູງໄປຍົກຍົກເລີຍ ມັນຍືນ ມັນຍືນ ສາທຸເນາະ. ຫຼັງຈາກທີ່ຜູກຂໍ້ຕໍ່ແຂນແລ້ວ ເຮົາກໍມາຖ່າຍຮູບນຳແມ່ເຖົ້າເອົາໄວ້ເປັນທີ່ລະລຶກເນາະທ່ານຜູ້ຊົມ. ຫຼັງຈາກນັ້ນ ພັດ ແລະ ຄອບຄົວກໍໄດ້ເດີນທາງຕໍ່ມາຍັງທີ່ວັດຜາຂວາງ ເຊິ່ງວັດແຫ່ງນີ້ກໍຄືຈະຕັ້ງຢູ່ໃກ້ໆກັບໝູ່ບ້ານຄູນເພັດນີ້ແຫຼະທ່ານຜູ້ຊົມ. ຖ້າທ່ານໃດເດີນທາງໄປຍັງກະຕຶບບ້ານນາ ທ່ານກໍຈະຜ່ານວັດແຫ່ງນີ້ໄປເນາະ. ຖາມວ່າເປັນຫຍັງພັດ ແລະ ແຟນຈຶ່ງເດີນທາງມາທີ່ວັດແຫ່ງນີ້? ນັ້ນກໍເນື່ອງຈາກວ່າເປັນທີ່ຕັ້ງທາດແມ່ແຟນຂອງພັດນັ້ນເອງເນາະ, ເພາະວ່າເພິ່ນໄດ້ເສຍຊີວິດໄປຫຼາຍປີແລ້ວ. ທຸກໆປີເນາະ ເມື່ອຮອດວັນປີໃໝ່ລາວ ພັດ ແລະ ຄອບຄົວກໍຈະທຳການເຮັດນ້ຳອົບນ້ຳຫອມເນາະພີ່ນ້ອງ ມາຫົດມາສົງທາດຂອງເພິ່ນ ເພື່ອຂໍບຸນຂໍຄຸນ ຂໍໂຊກຂໍລາບນຳເພິ່ນເນາະພີ່ນ້ອງ. ແລະ ອີກຢ່າງໜຶ່ງກໍເພື່ອເປັນການລະລຶກເຖິງບຸນຄຸນຂອງແມ່ເນາະ ເນື່ອງໃນວັນເທດສະການສຳຄັນແບບນີ້. ແລະເມື່ອເຮົາເດີນທາງເຂົ້າມາຮອດວັດ ກໍຕ້ອງບອກເລີຍເນາະວ່າວັດແຫ່ງນີ້ນັ້ນຮົ່ມລື່ນດີຫຼາຍ ເພາະວ່າທາງຍາພໍ່ເພິ່ນໄດ້ທຳການປູກຕົ້ນໄມ້ໄວ້ຫຼາກຫຼາຍຊະນິດກັນເລີຍພີ່ນ້ອງ. ແລະແລ້ວໃນຕອນນີ້ເຮົາກໍເດີນທາງມາຮອດທີ່ທາດເກັບອັດຖິແມ່ແຟນຂອງພັດເປັນທີ່ຮຽບຮ້ອຍແລ້ວ ເຮົາກໍຈະທຳການສົມມາເພິ່ນເນາະພີ່ນ້ອງ. ຫຼັງຈາກນັ້ນເຮົາກໍຈະທຳການເອົານ້ຳຫອມເນາະ ຫົດສົງໄປທີ່ພະທາດຂອງເພິ່ນ. ໂດຍໃນຄລິບຕອນນີ້ລູກສາວຂອງພັດຈີນ່າກໍຢືນແບບງົງໆເນາະທ່ານຜູ້ຊົມ. ແລະຖາມວ່າໃນຄລິບນີ້ພັດມາຂໍໂຊກຂໍລາບແລ້ວ ພັດໄດ້ໂຊກໄດ້ລາບຈາກແມ່ແຟນຂອງພັດບໍ່? ຄຳຕອບກໍຄືໄດ້ເນາະທ່ານຜູ້ຊົມ, ກໍຄືລູກສາວຂອງພັດໄດ້ອອກປາກແລ້ວເນາະ ແນມໄປຍັງທາດແລ້ວບອກວ່າ ມື້ນີ້ອອກເລກກະປູກະປູເນາະທ່ານຜູ້ຊົມ. ແລະແລ້ວໃນຕອນແລງມາເນາະ ພັດກໍໄດ້ໄປຊື້ຫວຍລາວເນາະທ່ານຜູ້ຊົມ, ກໍໄດ້ຖືກໄປ 20,000 ກີບເນາະ ເຊິ່ງເປັນເງິນຈຳນວນ 1,400,000 ກີບນັ້ນເອງ. ກໍຖືໄດ້ວ່າເຫັນຜົນທັນຕາເນາະພີ່ນ້ອງ, ຂໍໂຊກກໍໄດ້ໂຊກ ຂໍລາບກໍໄດ້ລາບ. ແລະຫຼັງຈາກທີ່ເຮົາເດີນທາງອອກມາຈາກໝູ່ບ້ານຄູນເພັດເນາະ ໃນຄລິບຕອນນີ້ພັດກໍໄດ້ມາແວ່ຫຼິ້ນຢູ່ເຮືອນໝູ່ຂອງພັດຕັ້ງແຕ່ສະໄໝຮຽນເນາະ. ມຶງຊິຫຼິ້ນຈັກມື້ກໍສົງການນະ? ຮະ? ມຶງຫຼິ້ນຈັກມື້ສົງການ? ຮະ? ສົງການມຶງຫຼິ້ນຈັກມື້? ອາທິດໜຶ່ງ ອາທິດໜຶ່ງ ອາທິດໜຶ່ງ. ໂອ້ ພາລູກເມືອກ່ອນວ່າເດີ ພາລູກເມືອ. ແລະຫຼັງຈາກທີ່ພັດ ແລະຄອບຄົວໄດ້ແວ່ຫຼິ້ນເຮືອນໝູ່ແປັບໜຶ່ງເນາະ ພັດກໍໄດ້ເດີນທາງກັບມາທີ່ບ້ານເຫຼົ່າຂ່າເນາະ ເຊິ່ງເປັນບ້ານເກີດຂອງພັດເອງ ແລະພັດກໍໄດ້ທຳການມາສົມມັດສົມມາພໍ່ແມ່ຂອງພັດເນາະ ເຊິ່ງນີ້ກໍຄືເປັນຄອບຄົວນ້ອຍໆຂອງພັດເນາະພີ່ນ້ອງ ທີ່ໃນທຸກໆປີເຮົາກໍຈະພ້ອມໜ້າພ້ອມຕາກັນສົມມາພໍ່ແມ່ ຂໍບຸນຂໍຄຸນນຳເພິ່ນເນາະ. ແລະຫຼັງຈາກນັ້ນໃນມື້ດຽວກັນເນາະ ພັດເອງກໍໄດ້ເດີນທາງມາຍັງງານຂຶ້ນເຮືອນໃໝ່ ເຊິ່ງເຮືອນຫຼັງນີ້ກໍຄືເປັນເຮືອນຊາວບ້ານທີ່ອາໄສຢູ່ໃນໝູ່ບ້ານເຫຼົ່າຂ່ານີ້ແຫຼະພີ່ນ້ອງ ແຕ່ວ່າເພິ່ນໄດ້ໄປແຕ່ງງານກັບເຖົ້າແກ່ຄົນໄທເນາະ ແລະເພິ່ນກໍໄດ້ມາສ້າງບ້ານຫຼັງໃຫຍ່ໂຕມະໂຫລານນີ້ຂຶ້ນທີ່ໝູ່ບ້ານຂອງພັດ ເຊິ່ງຕ້ອງບອກເລີຍເນາະວ່າເຮືອນຫຼັງນີ້ນັ້ນ ໃຫຍ່ງາມ ແລ້ວກໍແບບວ່າເວລາເຮົາຍ່າງເຂົ້າໄປພີ່ນ້ອງເອີຍ ເຫຼື້ອມພິມໆເລີຍເນາະ ເຊິ່ງເປັນເຮືອນອີກຫຼັງໜຶ່ງທີ່ໃຫຍ່ທີ່ສຸດໃນໝູ່ບ້ານເຫຼົ່າຂ່າຂອງເຮົາເລີຍກໍວ່າໄດ້. ເຊິ່ງໃນມື້ນີ້ກໍຖືໄດ້ວ່າເປັນມື້ເລີກງາມຍາມດີເນາະທ່ານຜູ້ຊົມ, ທາງດ້ານເຈົ້າຂອງເຮືອນເພິ່ນກໍໄດ້ທຳການຈັດງານຂຶ້ນເຮືອນໃໝ່ ແລະໃນຕອນນີ້ພັດກໍຊິພາທຸກທ່ານຍ່າງເຂົ້າໄປເບິ່ງພາບບັນຍາກາດຢູ່ພາຍໃນເຮືອນຫຼັງນີ້ນຳກັນເນາະ ວ່າເພິ່ນຊິເຮັດງາມຄືຊ່າງຄົນໄທເຮັດຫຼືບໍ່ເນາະ. ເຊິ່ງເຮືອນຫຼັງນີ້ນັ້ນ ຊ່າງຜູ້ທີ່ເຮັດກໍຄືເປັນຄົນຫວຽດນາມເນາະທ່ານຜູ້ຊົມ. ນີ້ກໍຄືຊິເປັນພາບບັນຍາກາດຢູ່ພາຍໃນເຮືອນຊັ້ນໜຶ່ງເນາະ ເຊິ່ງເມື່ອເຮົາເດີນເຂົ້າມາແລ້ວ ໂອ້ໂຫ ກໍສວຍງາມຕາມທ້ອງເລື່ອງເນາະ ສົມລາຄາຫຼາຍລ້ານກັນຢູ່ພີ່ນ້ອງ. ແລະໃນຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີທ່ານຜູ້ຊົມ. ໃຜຢາກຮູ້ວ່າງານຂຶ້ນເຮືອນໃໝ່ຢູ່ ສປປ ລາວ ເຂົາເຈົ້າຈັດແບບໃດ ກໍຖ້າຕິດຕາມເບິ່ງໃນຄລິບຕໍ່ໄປເອົາເດີ. ໃນຄລິບນີ້ຕ້ອງຂໍໂຕລາໄປກ່ອນ.